ປາ ພີ່ນ້ອງເອີຍ ໂພດໂພ ໝາກມ່ວງ ໝາກແຕງ ໝາກບວບ ໝາກນາວ. ໂອ້ ຄວາມຫຼາຍ ເບິ່ງກາເຟພີ່ເນາະ ງາມເປັນງາມ. ມື້ນີ້ມາຫາເບ້ຍກາເຟພີ່ເນາະ ທາງເອື້ອຍເພິ່ນທີ່ບ່າວນົງຊື້ ທີ່ບ່າວຕຽງເພິ່ນຊື້ເບ້ຍຫັ້ນແຫຼະເນາະ ມາເບິ່ງຢູ່ສວນເພິ່ນ ເພາະວ່າບ່າວນົງບໍ່ມີເງິນຊິຊື້ເບ້ຍກາເຟພີ່ເນາະ ກໍເລີຍວ່າຫາຫຼົກເອົາເບ້ຍແລ້ວໄປຊຳໃສ່ຖົງພີ່ເນາະ ທີ່ບ່າວນົງກະອັນນັ້ນຫາຍຖົງໄວ້ຫັ້ນແຫຼະພີ່ນ້ອງເອີຍເນາະ. ແຕ່ວ່າ ໂອ້ ກາຟົງກາເຟງາມເປັນງາມພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງພີ່ນ້ອງເອີຍເນາະ. ແຈ້ງຢູ່ເວີຍ ແຈ້ງ. ໄປຫຼົກເບ້ຍກາຟົງກາເຟກ່ອນ. ມາ ໂດຍ ໃຜ ໂດຍ ສະບາຍດີເດີ FC ທຸກທ່ານ ໂດຍ ມາເບິ່ງນຳກັນວ່າຊິໄດ້ຢູ່ບໍ່. ສວນ ຫຼາຍຢູ່ ສວນໃຜ? ໂອ້ ຢູ່ນີ້ບໍ່ເອື້ອຍ? ນີ້ບໍ່ສວນເຈົ້າ? ແມ່ນ. ອໍ ສຳມະດົກແທ້. ຢ່າງເດີ ສວນເອື້ອຍນ້ອງເຂົາແມ່ນໝົດ ບໍ່? ບໍ່ເລືອກແນວ ລາວວ່າບໍ່ເລືອກແນວ ມີຫຼາຍຢູ່ດອກສວນປ່າຢູ່. ບໍ່? ສະບາຍດີເດີ. ນີ້ແຫຼະ ມາກັບເອື້ອຍເພິ່ນ ເພິ່ນພາມາສວນເພິ່ນ ຫຼົກເບ້ຍກາເຟ. ຫາແຖວນີ້ບໍ່? ແມ່ນ ຫຼົກໄປເລີຍ. ມາດົກແທ້ ຕ້ອນເອົາບໍ່ນີ້? ນີ້ເພິ່ນປ່ອຍແລ້ວ ນີ້ເພິ່ນປ່ອຍ ເພິ່ນເກັບແລ້ວ ເພິ່ນຊິຕັດຖິ້ມ ມັນເຖົ້າແລ້ວນະ. ໂອ້ ຫຼາຍປີແລ້ວ 20 ປາຍປີແລ້ວ. ແມ່ນແລ້ວນີ້ ເກັບກໍຕັດຖິ້ມແລ້ວນີ້ເນາະ. ແມ່ນ ນີ້ເຮົາກໍຖາກອອກ ນີ້ເກັບແລ້ວ ນີ້ຖາກອອກ ປະແຕ່ແນງແນວນີ້ນີ້. ໂອ້ ຈັກເຮັກຕານີ້? ເຂົາບອກວ່າ ແບບວ່າເອື້ອຍນ້ອງເຂົາແບ່ງກັນນະ 4-5 ເຮັກຕາ ເອື້ອຍນ້ອງເຂົາແບ່ງກັນສີ່ຫ້າຄົນນະ. ຄົນລະເຮັກຕາ ເຮັກຕາ. ແມ່ນ. ແຕ່ວ່າລວມໝົດນີ້ກໍ 5-6 ເຮັກຕາພຸ້ນ. ເປັນ 10 ພຸ້ນແຫຼະ. ໂອ້ ລູກຂ້ອຍລະມີລູກແປດຄົນເດ້. ໂອ້ ແບ່ງກັນ ຢູ່ບ່ອນນີ້ນີ້ແປດບໍ່ຫຼືເກົ້າ ວ່າຊິກະຫານກັນຫັ້ນນະ. ເຮັກຕາປາຍຈ້ະເນາະ. ແມ່ນ. ເຮັກຕາປາຍເນາະ. ແມ່ນ ຢູ່ນີ້ນີ້ເຮັກຕາປາຍ ເຮັກຕາປາຍໜ້ອຍໜຶ່ງ. ຢູ່ເຮືອນນີ້ຈັກເຮັກຕາຕະ? ເຈົ້າຢູ່ເຮືອນ? ຂ້ອຍຢູ່ເຮືອນ ມັນກະເຮັກຕາປາຍຄືກັນເຮືອນ. ເຮັກຕາປາຍ. ແນວໂຕນີ້ນີ້ 1,000 ສາມາດເກັບໄດ້ເຈັດຕົ້ນປາຍ. ນີ້ບໍ່? ແມ່ນ. ແຕ່ວ່າແນວໂຕນັ້ນຕາຍໄດ້ຫາ. ເອົ້າ ຍອດແດງຫາ. ໂຕພຸ້ນກໍແມ່ນບໍ່ດິນເຈົ້າ? ບໍ່ ຂອງລຸງໂຕນັ້ນ. ພີ່ນ້ອງເອີຍ ນີ້ແຫຼະ ມາຫາກົນເອົາແບບນີ້ແຫຼະພີ່ນ້ອງ ເອົາໃບບົວແຫຼະ ເພາະວ່າເຮົາເມືອການີ້ ເພາະວ່າບໍ່ທັນເຂົາ ນີ້ ບໍ່ທັນ ເບ້ຍໃຫຍ່ໃຜກໍເອົາ. ແຕ່ລະປີກໍມີໄດ໋ ບັດນີ້ 2 ປີມານີ້ເຂົາຄັດແນວເດ້. ເຂົາຄັດແນວ. ອັນນີ້ກໍ ມັນກໍໃບໜຶ່ງເລີຍເນາະ ກໍໄດ້ແລ້ວນີ້. ແມ່ນ. ແຕ່ເຮົາເລືອກເອົາໂຕໃບບໍ່ມີ ໂອ້ ນີ້ ໂຕນີ້ຄືບໍ່ ນີ້ບໍ່ໄດ້ນີ້ ຄືມີສັງເກດວ່າສອງອັນ ຄືໃນນີ້ບໍ່ໄດ້ເນາະ. ແມ່ນ ສອງອັນນີ້ ໂຕກ່ອນຈະຊິເອົາບໍ່ໄດ້ນີ້ ສອງອັນນີ້ເຈົ້າກໍເອົາໄດ້ນີ້ ເວລາ ໄດ້ບໍ່? ເຈົ້າຊິບົງເຈົ້າກໍຕັດຖິ້ມອັນໜຶ່ງ. ເຈົ້າເອົາບໍ່ໄດ້ນີ້ ມັນກ້ານມັນດຳນີ້. ໂອ້ ມັນກ້ານມັນດຳ ມັນບໍ່ຂຶ້ນ ມັນເປື່ອຍ. ຫາເລືອກໃນນີ້ບໍ່? ແມ່ນ ຫາເລືອກໂຕງາມໆເລີຍ. ກະເທີນມາເນາະ. ແມ່ນ. ບູ້ ສ່ຳຊິໄດ້ສອບໜຶ່ງເອີຍ. ໂອ້ຍ ສອບໜຶ່ງຂ້ອຍ 54,000 ຂ້ອຍຍັງລົກແຕ່ສາມສອບ. ບໍ່ 54,000 ບໍ່? ແມ່ນ. ສາມສອບ ເຮົາເກີນໂພດ ເຈັດສອບ ຈັກຊິໄປຖິ້ມຢູ່ໃສ. ບໍ່ ຄັນໂຕນີ້ນ້ອຍ ລາວເປັນ 50 ມັນຫຼາຍໃດ ມັນບໍ່ຄື ລົກເບ້ຍໃຫຍ່. ເອົາມາສຸບ. ກໍເມືອ ເອົາເມືອໃຫ້ພີ່ນ້ອງແດ່ ກະເທີນມາແລ້ວ ເອົາໃຫ້ນັ້ນເດ ແນວໃດ ແນວໃດແບລາ ສອງໃບນີ້ ໂຕແບບນີ້ນີ້ເນາະ. ນີ້ນະ ເອົາໝົດນີ້ ນີ້ ສ່ຳນີ້ ນີ້ສ່ຳນີ້ ແຕ່ເອົາໂຕໃຫຍ່ນະ ນີ້ໂຕມຸກນີ້ ນີ້ ສ່ຳນີ້ເອົາບໍ່? ເຈົ້າກໍເອົາ ສ່ຳນີ້ໄດ້ບໍ່? ຢາກເອົາເນາະ. ແມ່ນ ເບ້ຍໃຫຍ່ນັ້ນນີ້ເຈົ້າກໍບົງຕ່າງ ນ້ຳຕ່າງ ເບ້ຍນ້ອຍເຈົ້າກໍບົງນ້ຳຕ່າງ. ໂດຍ ໂດຍ. ຄັນເຈົ້າບົງປົນກັນມັນຊິຍາກ ຍາກຂຶ້ນ. ໃສ່ປຸ໋ຍ ໄດ້ແລ້ວ ແບບນີ້ແຫຼະກໍໄດ້. ແຕ່ດີແທ້ກໍຫາເອົາໂຕໃຫຍ່ແຫຼະ ເລືອກເອົາໄດ້ເດີ. ມົງຄຸດນີ້ເດືອນລະເທື່ອໂລດເຈົ້າໃສ່. ເດືອນລະເທື່ອ. ແມ່ນ ເຮັກຕາໜຶ່ງເຈົ້າກໍໃສ່ແຕ່ ເຈົ້າຢ້ານໂລດນະ ຄັນເຈົ້າມາແຕ່ນີ້ເຈົ້າຢ້ານໂລດ. ເຮັກຕາໜຶ່ງຈະໃຊ້ເດືອນລະສອບ. ບໍ່ໄດ້ປົນບໍ່? ບໍ່ ຂ້ອຍບໍ່ໄດ້ປົນ ເຫັນບໍ່ຜູ້ຢູ່ເຮືອນ. ເດືອນລະສອບ ເດືອນລະສອບໄດ້ລະໃສ່ນີ້ເດ້. ຄືມັນຫຼົ່ນ ນີ້ມັນສະຫຼັດຖິ້ມແລ້ວນີ້ ໝາກນີ້ ລາວໃສ່ປຸຍຫັ້ນ ຫຼາຍບໍ່? ໂອ້ຍ ບໍ່ແມ່ນຊິໄດ້ນ້ອຍໆ ໂອ້ຍ ມັນຊິພໍບໍ່ ອັນນັ້ນ ເຮັກຕາລະສອບ. ເຮັກຕາລະສອບ ໂອ້ຍ ເລີຍເດ້. ຖ້າມັນໃຫຍ່ເຈົ້າກໍໃສ່ແນວນີ້. ນີ້ເຈົ້າຢືນຢູ່ແຖວນີ້ ນີ້ເຈົ້າກໍສາມາດໄດ້ຫ້າແຖວ ເຈົ້າກຳຫວ່ານເລີຍ. ໂອ້ ຫວ່ານຊິດເລີຍ. ຖືກອີ່ຫຍັງກໍຢ່າມັນ ມັນຊິລົງເອງມັນ. ເພາະວ່າມັນຢູ່ໃນເນື້ອທີ່ສວນເຮົາຢູ່ແລ້ວ. ແບບຮາກມັນເຕັມດິນເລີຍເນາະ. ແມ່ນ. ຖືກຢູ່ໃສກໍຢ່າ ແຕ່ວ່າລົງໃສກໍແມ່ນມັນໄດ້ກິນແຫຼະ. ບໍ່ແມ່ນຮາກທີ່ຢູ່ບ່ອນດຽວນີ້ ກົກໃຫຍ່ນີ້ຮາກ ມັນກໍເຕັມໝົດແລ້ວນີ້. ຕົກບ່ອນໃດກໍຖືກໝົດ ຮາກມັນດູດກິນໝົດ. ປາ ພີ່ນ້ອງເອີຍ. ແບບດຽວດິນໝໍ້ແນວເດ້ນີ້ ເຂດໜອງກັນນີ້ ຫ້ວຍດຳ. ຂອງປູນຕະກີ້ມັນກໍຂີ້ຮ້າຍ ຂ້ອຍຈຶ່ງວ່າເອົາແນວ ເຂົາບໍ່ທົດລອງເຫັນບໍ່ ຂ້ອຍ ແນວຫວຽດ ແນວຫວຽດງາຍາວກວ່າໂຕນີ້ອີກ ບໍ່ຫັນໃຫ້ລາວປູກເທື່ອ ເຂົາວ່າຂ້ອຍຊິລອງກ່ອນ. ເບິ່ງພຸ້ນ ໂພດໂພ ພີ່ນ້ອງເອີຍ ໝາກມັນ. ມີພັນໂຕນີ້. ອັນນີ້ເອີ້ນວ່າສວນກາເຟຕານີ້ ອັນສວນເບົານົງວານນີ້ໄປເບິ່ງຫັ້ນ ບໍ່ແມ່ນສວນກາເຟຕານັ້ນ ສວນ ກາເຟເຈົ້າ 1000 ກົກ ເຈົ້າໄດ້ເຈັດຕົ້ນ ເຈົ້າກໍຄຸ້ມຢູ່ໄດ໋ ແມ່ນແຕ່ວ່າ ເອີຍ ມັນກໍຄຸ້ມຢູ່ ກໍຄືສວນນ້ອງຢູ່ພຸ້ນ. ໂອ້ຍ ເຈົ້າເຫັນແລ້ວກໍເຈົ້າຂີ້ຄ້ານແລ້ວນະ. ນີ້ເຈົ້າເຫັນນີ້ ນີ້ເບື້ອງນີ້ ນີ້ສວນອາຂ້ອຍ ເບື້ອງພຸ້ນສວນຂ້ອຍ ສວນຂ້ອຍ. ມັນໄປທຽບ ຢ່າໄປທຽບໃສ່ກັບສວນລາວນີ້ ພີ່ ໂອ້ ສວນນ້ອງຜົວຂ້ອຍ. ບໍ່ໄດ້ສີດບໍ່ ຢາຊັ້ນບໍ່? ຢາ ຢາກະສີດ ຢາກະສີດ ແບບວ່າເຮົາເກັບແລ້ວເຮົາກໍສີດເດ້. ເຮົາສີດຢາຂ້າແມງໄມ້. ງາມແທ້ງາມວ່າ. ແມ່ນ 888 ນະ ໃສ່ ຄັນຈະໃສ່ ຄືຂ້ອຍວ່າໃສ່ໄດ້ແນວນັ້ນ ປ້າ ຄັນບໍ່ງາມນະ ຂ້ອຍບໍ່ຈັກວ່າແລ້ວແຫຼະ. ເດືອນລະເທື່ອເນາະ. ເອົາມາທ່ຽງຫັ້ນ ລາວໃສ່ຄືທີ່ສູດໄດ້ ໃບກາເຟລາວຫຼົ່ນໝົດ. ມັນຫຼົ່ນ. ອັນນັ້ນແລ້ວ ພີ່ນ້ອງ ມື້ນັ້ນຫັ້ນ ອິນຊີ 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 ອິນຊີໂຕຂ້ອຍເອົາເມືອເດ້. ໂອ້ ໂຕນັ້ນບໍ່? ໃສ່ແລ້ວມັນຈືດໄວ ໃບຫຼົ່ນ ມັນຈືດໄວ ມັນບໍ່ພໍນະ ເກີນ ແບບມັນບໍ່ທັນມັນ. ໂອ້ ເນາະ ແຕ່ກໍຊິຍາກແດ່ເດ້ ບັດເກັບ ມັນຫຼາຍ. ນີ້ລາວຊິຕັດຖິ້ມແລ້ວ ພີ່ນ້ອງເອີຍ ປີນີ້ 20 ປີແລ້ວ. ໃສ ເອົ້າ ມັນເດ້ ບ່ອນມັນດົກ ມັນດົກນັ້ນແຫຼະ ມັນດົກ ມາເທື່ອ ມັນຊິເປັນເຕັມຢູ່ບໍ່ກະສອບ? ເປັນຈັ່ງໃດ? ໂຕນ້ອຍໆ ເອີ ໂຕນ້ອຍນີ້ແຫຼະ. ບໍ່ ນ້ອຍກໍນ້ອຍໂພດ. ຜູ້ດີງາມເນາະ ຜູ້ດີງາມເນາະ. ນີ້ເດ້ ນີ້ ໂອ້ ນີ້ ແນວນີ້ມັນເປັນພຸ້ນ ຄວາມຫຼາຍ ຈືດ ນີ້ເດ້ ເຈົ້າເລາະບ່ອນນັ້ນບໍ່ມີເດ້. ນີ້ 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 ເຫັນບໍ່ນີ້ ຫັ້ນ ພຸ້ນ ໂອ້ຍ ບັກຫຼາຍ ນີ້ ນີ້ ພຸ້ນ. ໃບນີ້ມີຢູ່ດອກ. ໃສ? ຕົວນີ້ແຫຼະ ນີ້ແບບນີ້ແຫຼະ. ເອີ ໃບບົກໃບເບັກກໍເອົາແຫຼະ ກໍເອົາເບິດ. ແຕ່ກ່ອນ ແຕ່ກີ້ອັນພໍ່ໄປຫຼົກຫັ້ນ ໂຕເບ້ຍປູກຢູ່ຫັ້ນກໍມີແຕ່ແນວນີ້. ເອີ ແນວນີ້ ມັນຂຶ້ນໄວໃດ໋. ເອີ ໃບໜຶ່ງສອງໃບ. ແຕ່ວ່າເຮົາຕ້ອງດູແລບໍ່ໃຫ້ມັນ ໂຕນີ້ຍອດນັ້ນໃດ໋ນີ້ ຍອດຂາວ. ວ້າວ ໂຕ ພີ່ນ້ອງເອີຍເນາະ ຄວາມມັນດົກ ເຮີ້ຍ ໂອ້ຍ ແຕ່ຄູ່ກົກໄດ້ຊິບໍ່ລວຍນີ້ ໂອ້ ຄວາມຫຼາຍ ນີ້ ຄູ່ກົກເລີຍ ໂຕນີ້ ຈັກກົກນັ້ນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກຕົ້ນ ໂອ້ ໝາກ ໜ່ວຍສວຍ ໜ່ວຍສວຍພີ້ ອໍ ໂທ້ ຄວາມງາມ ນີ້ຈຸດຄ່ຳນີ້ ໂອ້ ໂທ້ ໂພດໂພ ພີ່ນ້ອງເອີຍເນາະ. ໂອ້ຍ ນີ້ແຫຼະ ມາຫຼົກເອົາເບ້ຍນີ້ ນີ້ ພີ່ນ້ອງເອີຍເນາະ ເອົາເບ້ຍອັນນີ້ແຫຼະ ເມືອກາ ໂອ້ຍ ເຫັນໝູ່ສາຍພັນດີ ເຮົາກໍຈັ່ງມາຫຼົກ ມາປູກໄປເນາະ. ແຕ່ວ່າດິນມັນຕ່າງກັນເດ້ ດິນ ນີ້ ຄວາມງາມເບິ່ງ ຄວາມກວ້າງ ໂທ້ ສຸດລູກຫູລູກຕາ ເດ້ ໂອ້ ໂອ້ ແນມເບິ່ງນີ້ ມັນຍາມສຸກນີ້ແຮງຄັກ ແບບບໍລິສັດເລີຍພີ່ນ້ອງ. ມັນຍາມສຸກນີ້ແຮງງາມ. ໂຕນີ້ແຮງງາມ ໂຕນີ້ ຈົນກອງມາຖີບ. ເດ້ ສະອອນອີ່ຫຼີເນາະ ນີ້ ສະອອນໝາກເນາະ ອັນນີ້ ໂອ້ ເບິ່ງ ງາມໆ ນີ້ກຳລັງສຸກເລີຍເນາະ ນີ້. ໂຕນີ້ເບື້ອງນີ້ເຂົາຕອນພີ້ເນາະ ນີ້ໂຕຕອນກັບໂຕບໍ່ໄດ້ຕອນ ນີ້ໂຕຕອນ ໂຕຕອນກັບໝາກດົກ ແຕ່ບໍ່ທໍ່ໂຕບໍ່ຕອນເດ້ພີ້ເນາະ ໝາກຊິດົກກວ່າ ນີ້ ໂຕບໍ່ຕອນນີ້ໝາກດົກ ໂພດໂພອີ່ຫຼີເນາະ. ໝາກມັນ ເບ້ຍກຳລັງເປັນໃບບົກເລີຍເນາະ ຕົວນັ້ນໃບບົກ ມັນຍາມນີ້ ໝາກ ຕາມ່ວນແຫຼະເຮັດແນວນີ້ ເຮັດສວນອັນນີ້ກໍມ່ວນຢູ່ດອກເນາະ ໝາກສວຍໆ. ແນວໃດຊິບໍ່ມ່ວນເນາະ ໝາກ ເອົ້າ ວິນຫົວແຫຼະ ມຸບເຂົ້າ ມຸບເຂົ້າ ຮຸບໄປຮຸບມານີ້ ແລ້ວເຮົາມຸບຫັ້ນມຸບນີ້ນະ ວິນຫົວເປັນ ເບິ່ງຂີ້ກະເດືອນເຕັມເລີຍ ດິນນີ້ ເປັນດິນງາມ ຂີ້ເດືອນເຕັມ ມັນກໍງາມ ດິນ ເວົ້າເລື່ອງດິນນີ້ ເບ້ຍ ເບ້ຍບໍ່ໃຫຍ່ນະ ເບ້ຍຍັງນ້ອຍໆ ເບ້ຍແບບ ສ່ຳນີ້ກໍພໍເອົາຢູ່ນີ້ ນີ້ ສ່ຳນີ້ນີ້ກໍບໍ່ຢາກເອົາປານໃດເລີຍນີ້ ແຕ່ວ່າຮອດເຮືອນນີ້ ໂອ້ ບໍ່ວ່າສ່ຳນີ້ດອກ ສ່ຳໃດກໍເອົາໝົດ ມັນຢູ່ເຮືອນ ມັນບໍ່ມີເດ້. ພີ່ນ້ອງເອີຍ ບາດນີ້ ກົ້ນເບ້ຍກາເຟແລ້ວ ເພິ່ນຕັດຜັກຊູໃຫ້ອີກ ໂພດໂພອີ່ຫຼີໄດ໋ລາວກໍ ຕັດຜັກຊູໃຫ້ກິນອີກ ເຂົາບໍ່ສີດຢາບໍ່? ຜັກຊູ ຕອນແລກໆຊື່ ໆ ຢາຂ້າຫຍ້ານະ ອັນນີ້ເດ້ ຄືສີດນີ້ ໂອ້ເນາະ ເກີບກໍບໍ່ໃສ່ ເກີບກໍບໍ່ໃສ່ ຢຽບເລີຍບັດນີ້. ໜັກກວ່າເນາະ ຢາຂ້າຫຍ້າແມງໄມ້ບໍ່ໄດ້ຕາຍເດ້ ແຕ່ວ່າຢາຂ້າແມງໄມ້ຮຽບຮ້ອຍເລີຍ. ຢາຂ້າຫຍ້າບໍ່ຕາຍບໍ່? ດົນແລ້ວ ລາວປາດອັນນີ້ ລາວຈັ່ງວ່າໃຜຢາກ ເປັນຫຍັງດອກ ມັນຂ້າແມງໄມ້ ບໍ່ໄດ້ຂ້າຄົນ ບໍ່ໄດ້ຄ່າລົດເຂົາຊ້ຳ ໂລ 2000 ພີ່ນ້ອງເອີຍ ບາດໄປຊື້ຢູ່ຕະຫຼາດມັນໂລໜຶ່ງ 5000 ບາດນີ້. ບັດຢູ່ພຸ້ນກໍແພງເດ້ ໂລໜຶ່ງ ໂອ້ ແຕ່ກ່ອນ 10 ພັນ ໃບຍັງຂຽວໆ 10 ປາຍພັນ ໝູ 20 ພັນ. ຄັນນີ້ບໍ່ເອົາບໍ່ນີ້? ໂອ້ຍ ໃຜຊິເອົາເຈົ້າເນາະ ແມ່ຄ້າແນວນີ້ເຂົາກໍບໍ່ເອົາ ແນວນີ້ເຂົາກໍບໍ່ເອົາ. ເອົານີ້ໃບຍັງງາມໆ ນີ້. ໂຕຍັງຫໍ່ເນາະ. ຕັດໝົດກັບໃບແກ່ຫັ້ນໄດ໋ ເຂົາເອົາໄປຂາຍເນາະ. ແມ່ນ ເຜື່ອມັນເນົ່າຫຍັງເນາະ. ຊ້ຳຊິໄດ້ຂາຍ. ພຸ້ນແຫຼະ ຜູ້ບ່າວນັ້ນແຫຼະ ໃຫ້ຜູ້ບ່າວນັ້ນແບກ. ໄປໆ ພໍແລ້ວ. ຂອງພີ່ນ້ອງລາວແຫຼະ. ແບກເລີຍກະສອບຕົວນັ້ນ ເອົາມາເກີບ ຊິຈັບເກີບໃຫ້ນີ້. ມາເກີບ ໂອ້ຍ ມາພີ່ນ້ອງເອີຍ ໂອ້ 7,000 ຕົ້ນ ຢ້ານຈັກພໍຢູ່ບໍ່ 7,000 ນີ້ ພໍມາລົກໃໝ່ແຫຼະ. ເສັ້ນທາງມັນບໍ່ນະ ມາເລີຍລົດພີ່ນ້ອງ ລຸຍເລີຍເນາະ. ປອດຄັກຢູ່. ບໍ່ ຄັນມັນໂຕສູງແບບລົດພອດຫຍັງກໍໄດ້ພີ່ນ້ອງເນາະ. ເບົານົງນີ້ມັນຄາຢູ່ນີ້ແຫຼະ. ໄປ ບໍ່ ລົດມາຮອດນີ້ກໍໄດ້ເດ້ນີ້. ຍາກມັນຫັ້ນບໍ່? ລົມບໍ່? ໄປ. ແນວຂາວບໍ່ນີ້? ມັນກໍມ່ວນຢູ່ດອກເນາະ ຜົມກາເຟກໍ ແຕ່ນີ້ພີ່ນ້ອງເອີຍ ເພາະວ່າດິນເຂົາມັນກວ້າງນະ. ແລ້ວໂຕນີ້ຄືຕາຍເນາະ ອົມນ້ຳບໍ່? ອັນນີ້ຫ່ຽວໆ ແລ້ວໂຕນີ້ ໂອ້ ຄືໃບໃຫຍ່ເນາະ. ໂອ້ ເຂົາໃສ່ຂີ້ແກບດອກເນາະ ອັນນີ້ໂຮຍຂີ້ແກບໃສ່. ໂອ້ ໂຮຍກະເທີນບໍ່ຈັກ. ຮະ? ໂຮຍປະຢັດ. ໂອ້ ທາງເຮົາອຶດສັງວະ. ສອບລະພັນ ສອບລະ 100 ບໍ່ ໄປເອົາ ແຕ່ວ່າຊິເອົາໄປແຫຼະຍາກພີ່ນ້ອງ. ໂອ້ ເຂົາໃສ່ຂີ້ແກບ. ແຕ່ວ່າຄືຫ່ຽວເນາະ ແມ່ນບໍ່? ຕົ້ນມັນຫ່ຽວນີ້ ນີ້ໃດ. ຫ່ຽວໝົດນີ້ ນີ້. ໄປບໍລິສັດສົມໄຊ ກາເຟກຳລັງສັບຢູ່ ເຄິ່ງໜຶ່ງເລີຍ. ເຄິ່ງໜຶ່ງເລີຍບໍ່? ເປັນບໍລິສັດເລີຍບໍ່? ບໍ່ ເອກະຊົນແບບນີ້ມັນ ເສຍດາຍເນາະ. ເຂົາໄປ ຂ້ອຍຢູ່ນີ້ 5 ເດືອນ ຂ້ອຍເລາະຂອບເລີຍໄປ ຈົນທົ່ວເລີຍ. ໄປພີ່ນ້ອງເອີຍ ເອື້ອຍເພິ່ນກໍມາຊ່ອຍ ຢາກມາຊ່ອຍເພິ່ນ ຢູ່ຊື່ຢູ່ຫັ້ນກໍບໍ່ມ່ວນ ຢູ່ຜູ້ດຽວ ໄປ. ເປີດແລ້ວບໍ່? ເອົ້າ ພີ່ນ້ອງເອີຍເນາະ ເດີນທາງກັບກ່ອນບັດນີ້ ມາລົກເບຍກາເຟໃກ້ແທ້ຢູ່ພີ້ ຊົງເຊັດເອີຍ ຊົງເຊັດເນາະ ແຕ່ວ່າຈັກຊິພໍຈະບໍ່ ເພາະວ່າເຮົາບໍ່ເປັນປະມານນະ ເຮົາບໍ່ຮູ້ຊິລົກ ຖ້າວ່າເອົາແຕ່ເບຍໃຫຍ່ໆນີ້ບໍ່ໄດ້ ມັນບໍ່ມີ ມີແຕ່ເບຍນ້ອຍໆ ແຕ່ວ່າລົກເລີຍກໍໜ້າຊິໄດ້ຢູ່ພີ່ນ້ອງເນາະ. ນີ້ແຫຼະອີກ ໄປ ຊິເດີນທາງກັບກ່ອນເນາະ ມີແຕ່ຊິແວະຢູ່ບໍ່ ສວນບໍ່ຕຽງໜ້ອຍໜຶ່ງ ຮະ ໄດ້ກິນເຂົ້າເດ້ ຊື້ກິນເຂົ້າ ກິນເຮືອນ ກິນເຮືອນ ກິນເຮືອນບໍ່? ກິນເຮືອນ ແລ້ວແຕ່ເດ້ ຍາມມື້ອື່ນມື້ອີກມີຢູ່. ວ່າມັນເຄີຍເຫັນສວນບໍ່ຕຽງ ກໍໄປສົ່ງເອື້ອຍເດ້ ສົ່ງເອື້ອຍເລີຍເນາະ ໄປ ເນາະ ບ່າວນົງກໍຊິເດີນທາງກັບກ່ອນເນາະ ຂອບໃຈຢູ່ດີ. ກັນໃໝ່ຄລິບໜ້າເດີພີ່ນ້ອງເດີ.